ສະບາຍດີພໍ່ແມ່ພີ່ນ້ອງປະຊາຊົນທຸກຄົນ ບໍ່ວ່າຈະເປັນລາວນອກລາວໃນເນາະ. ຂ້າພະເຈົ້າໃນນາມຄົນລາວຄົນລຸ້ນໃໝ່ ຕ້ອງການປະຊາທິປະໄຕ ບໍ່ຮັບໃຊ້ຜະເດັດການ. ມາໃນມື້ນີ້ຂ້າພະເຈົ້າກໍຊິມາສຳພາດແຕ່ລະບຸກຄົນເນາະ ແລະ ຂໍສຳພາດທ່ານປະທານກ່ອນເນາະ ວ່າມີຄວາມຮູ້ສຶກແນວໃດໃນສິດທິມະນຸດຂອງລາວນີ້ ມີຄວາມຮູ້ສຶກແນວໃດ? ຂໍ ເຈົ້າ ໂດຍສິດທິນະ ສຳລັບເລື່ອງສິດທິມະນຸດຢູ່ໃນປະເທດລາວ ສຳລັບຂ້າພະເຈົ້າເນາະ ຄິດວ່າສິດທິຢູ່ໃນປະເທດລາວຖືກຄຸກຄາມຈາກຝ່າຍຜູ້ມີອຳນາດ ກໍຢ່າງເຊັ່ນຝ່າຍບໍລິຫານຄືລັດຖະບານທີ່ມີອຳນາດສູງສຸດ ແລ້ວສິດທິໃນການສະແດງອອກຂອງປະຊາຊົນກໍບໍ່ມີ ຖືກຈຳກັດ ສິດທິທາງດ້ານການຊຸມນຸມກໍບໍ່ມີ ຖືກຈຳກັດ ປະຊາຊົນບໍ່ມີສ່ວນຮ່ວມທາງດ້ານການບໍລິຫານຕ່າງໆ ແລ້ວໃນເມື່ອວ່າບໍ່ມີສິດທິໃນດ້ານການສະແດງອອກແລ້ວ ຍັງຖືກຈັບກຸມຄຸມຂັງ ກໍຢ່າງເຊັ່ນທີ່ຜ່ານໆມາ ຄົນລາວທຸກໆຄົນ ຜູ້ໃດອອກມາສະແດງຄວາມຄິດເຫັນທາງການເມືອງ ກໍເປັນສິ່ງທີ່ຜິດສຳລັບລັດຖະບານເນາະ. ເຈົ້າ ແລະກໍມີອີກທ່ານໜຶ່ງທີ່ເພິ່ນເປັນຄົນໄທເນາະ ເພິ່ນມາຮ່ວມປະຊຸມໃນມື້ນີ້ ຢາກຂໍວ່າຄວາມຄິດເຫັນເພິ່ນວ່າຈັ່ງໃດກັບແນວຄົນລາວລຸ້ນໃໝ່ຂອງເຮົາເນາະ. ຂໍຂອບໃຈ. ครับ ในส่วนความคิดของผมนะครับ ก็อยากเห็นนะครับ ประชาธิปไตยที่ได้เกิดขึ้นในโลกนี้นะครับ เพราะการดำเนินชีวิตที่เป็นประชาธิปไตยนี่ ทำให้ทุกคนมีสิทธิ์ มีเสียง มีเสรีภาพในการดำเนินชีวิต เสรีภาพในสิ่งต่างๆ การแสดงออกทางความคิดเห็นต่างๆ นะ การปฏิบัติตนนะ การใช้ชีวิต ความเป็นอยู่ในการบริหารประเทศในสิ่งต่างๆ นี่ ประชาชนสามารถที่จะมีสิทธิ์นะครับ มีเสียง มีเสรีภาพในการແສດງອອກนะครับ ຢາກຈະໃຫ້ທົ່ວໂລກນະຄັບ ມີປະຊາທິປະໄຕເກີດຂຶ້ນຄັບ. ຂອບຄຸນມາກຄັບ. ຂອບຄຸນມາກຄັບຜົມ. ແລະຕໍ່ໄປຢາກມີພະອາຈານເນາະ ເພິ່ນມາຮ່ວມປະຊຸມໃນມື້ນີ້ ແລະຢາກຖາມເລື່ອງການສຶກສາຂອງລັດຖະບານລາວວ່າເອົາໃຈໃສ່ສ່ຳໃດກັບການສຶກສາລາວໃນປັດຈຸບັນເນາະ. ຂໍເຊີນ. ຂໍໃສ່ໄມ. ຖ້າເວົ້າເລື່ອງການສຶກສາລາວເນາະ ຄືວ່າຕອນນີ້ຄືວ່າດ້ອຍເນາະ ທີ່ຜ່ານມານີ້ຕາມທີ່ກຸ່ມອາຊຽນເຂົາປະເມີນຄື The World Economic Forum ນະ ເປັນອົງກອນເອກະຊົນບໍ່ຫວັງຜົນປະໂຫຍດເນາະ ເຂົາໄປປະເມີນໄປກວດສອບວ່າ ຕອນປີ 2013 ນີ້ ໃຫ້ລາວຍັງບໍ່ໄດ້ສົ່ງຂໍ້ມູນມາ ມີສອງປະເທດ ລາວກັບພະມ້າ. ແຕ່ປີ 2014 ມາ ລາວສົ່ງມາຄືນຳປະເທດໄທ ການສຶກສາຂັ້ນພື້ນຖານນຳປະເທດໄທ. ແຕ່ເລື່ອງນີ້ຜູ້ຄົນກໍຮູ້ຢູ່ດີວ່າ ການສຶກສາລາວມັນນຳປະເທດໄທຈິງຫຼືບໍ່. ທີ່ເຮົາກໍເຄີຍສຶກສາມາວ່າ ລາວເນີ້ຍ ຈິງໆແລ້ວມັນດ້ອຍ ໂດຍສະເພາະສະຖານສຶກສາເນີ້ຍ ໂຮງຮຽນເນີ້ຍ ບາງທີ່ຍັງບໍ່ມີຝາກັ້ນ ຫຼື ສັງກະສີມຸງຕາມຊົນນະບົດນະ ແລ້ວກໍຄູກໍຂາດແຄນ ເພາະວ່າເງິນເດືອນຕ່ຳ ຄູບໍ່ມີຄວາມສາມາດທີ່ຈະມາສອນໄດ້ ເພາະວ່າຕ້ອງຫາອາຊີບອື່ນໆເສີມ ແລ້ວກໍເທັກໂນໂລຢີການໃຊ້ທາງດ້ານການສຶກສາເນາະ ທີ່ປະເທດອື່ນເຂົານີ້ ຄອມພິວເຕີໜຶ່ງຫົວໜຶ່ງຕ້ອງປະມານສາມຄົນຕໍ່ເຄື່ອງ ແຕ່ປະເທດລາວນີ້ປະມານ 10 ຫຼື 100 ຄົນນະຕໍ່ເຄື່ອງນະຄັບ. ແຕ່ທາງຊົນນະບົດບໍ່ມີເລີຍນະ ເຊັ່ນຄູບາເນີ້ຍ ຈົບ ມ.6 ມາຈາກປະເທດລາວເນີ້ຍ ບໍ່ເຄີຍຈັບຄອມພິວເຕີເລີຍເນາະ ຈົນນັ້ນໄດ້ມາຮຽນຕໍ່ຢູ່ເມືອງໄທ ຈຶ່ງຈັບໄດ້ ເລີຍໄດ້ຈັບ ມັນຈະເປັນແບບນີ້ການສຶກສາ. ແລ້ວກໍບັນຫາຄູອາຈານເນາະ ກິນເຫຼົ້າໃນສະຖານທີ່ສຶກສາ ແລ້ວກໍເອົາປຽບນັກຮຽນ ເຊັ່ນວ່າ ຖ້າບໍ່ຢາກຄ້າງຫ້ອງຫຼືຕົກເນີ້ຍ ທັງໆທີ່ຈະຕ້ອງສອບໃໝ່ຫຼືເສັງໃໝ່ເນີ້ຍ ຕ້ອງເອົາເງິນໃຫ້ ຖ້າຢາກໄດ້ຂຶ້ນຫ້ອງເນີ້ຍ ເອົາເງິນມາເທົ່ານັ້ນເທົ່ານີ້. ຕອນຢູ່ ມ.6 ເນີ້ຍ ເຂົາກໍບອກວ່າ ຖ້າບໍ່ຢາກຄ້າງ ມ.6 ກໍເອົາມາ 1000 ເນີ້ຍ ຄູບາກໍ ຕອນນັ້ນຄູບາກໍບໍ່ມີ 1000 ຄືວ່າຫຼາຍທີ່ສຸດແລ້ວ ກໍບໍ່ໄດ້ໃຫ້ ແຕ່ເຂົາກໍພະຍາຍາມທີ່ຈະ ພໍດີກໍຕົວເອງທຳຜ່ານເພື່ອດ້ວຍຕົວເອງນະ. ແລ້ວກໍບັນຫາໜຶ່ງ ໄປເສັງເຂົ້າມະຫາວິທະຍາໄລເນີ້ຍ ມີຫຼາຍຄົນເນາະ ລູກຄົນຈົນເນີ້ຍມີຄວາມຮູ້ແຕ່ບໍ່ໄດ້ຮຽນ, ແຕ່ຖ້າລູກຄົນລວຍແລ້ວໄດ້ຮຽນ ເຊັ່ນ ໄປເສັງເຂົ້າສາຂາທີ່ດັງໆ ເຊັ່ນ ເສດຖະສາດບໍ ຫຼື ພວກວິສະວະເນີ້ຍ ໄປເສັງເຂົ້າແມ້ແຕ່ໄດ້ ຫຼື ຂໍ້ສອບຜ່ານ ແຕ່ບໍ່ມີເງິນໃຫ້ເຂົາ ບໍ່ມີເສັ້ນມີສາຍກໍບໍ່ໄດ້ຮຽນເນາະ. ພວກໝໍເໝືອນກັນແຫຼະ ວ່າໝູ່ຄູບາຫຼາຍຄົນ ກໍຄູບາເອງກໍເຈີບັນຫານີ້ມາ ກໍໄປເສັງເຂົ້າມະຫາວິທະຍາໄລດົງໂດກ ມະຫາວິທະຍາໄລແຫ່ງຊາດລາວເລີຍແຫຼະ ໄປເສັງມາເພື່ອຜ່ານ ແຕ່ບໍ່ໄດ້ເງິນໃຫ້ເຂົາ ເພາະວ່າເຂົາເອົາເງິນ 20,000 ບາດ ຖ້າເປັນເງິນບາດນະ ກໍບໍ່ມີເງິນກໍບໍ່ໄດ້ ຄືບໍ່ຜ່ານ. ແລະ ສຸດທ້າຍນີ້ ພະອາຈານມີຢາກໃຫ້ລັດຖະບານໄດ້ປ່ຽນແປງຫຍັງແດ່ໃນການສຶກສານີ້? ເພາະວ່າໃນການສຶກສາຂອງລາວມັນຍັງຕ່ຳຢູ່ເນາະ. ແມ່ນ ທີ່ເຮົາເຫັນຜ່ານໆມາແຫຼະ ຈາກພະອາຈານມີຄວາມແນະນຳຫຍັງໃຫ້ລັດຖະບານທີ່ວ່າປ່ຽນແປງການສຶກສາໃຫ້ທັນນຳໂລກສາກົນເຮົາເນາະ? ກ່ອນທີ່ປ່ຽນການແປງການສຶກສາຂອງລາວນີ້ຕ້ອງຮື້ທັງໝົດ ທັງລະບົບເລີຍນະຄັບ. ລະບົບນີ້ ລະບົບການສຶກສານີ້ ທັງລະບົບການບໍລິຫານ ຜູ້ບໍລິຫານຕ້ອງຈົບບໍລິຫານການສຶກສາມາ ບໍ່ແມ່ນຈະເອົາເສັ້ນສາຍມາບໍລິຫານ. ແລ້ວຄູນີ້ຕ້ອງຈົບສາຍຕົງ ເຊັ່ນ ສາຍພາສາລາວຕ້ອງສອນພາສາລາວ ຖ້າສາຍຄະນິດສາດຕ້ອງສອນຄະນິດສາດ. ນີ້ຄູນີ້ສອນມົ້ວ ແລ້ວກໍສອນເກີນ. ແລ້ວກໍສະຖານສຶກສາ ຢາກໃຫ້ລັດຖະບານເອົາໃຈໃສ່ ເຊັ່ນ ຢາກໃຫ້ມີງົບປະມານມາອຸດໜູນໃນໂຮງຮຽນ ວ່າມີສະຖານທີ່ສຶກສາຂາດຫຍັງ ຂາດສະໜາມກິລາບໍ ຂາດອາຄານຮຽນບໍ ຫໍສະໝຸດ ຍິ່ງໂຮງຮຽນລາວນີ້ ຫໍສະໝຸດນີ້ຂາດ ແລ້ວກໍເຂົາເອີ້ນອອບຟິດເນາະ ຫ້ອງການນະ ບໍ່ມີເປັນທີ່ເປັນທາງ. ນີ້ຢາກໃຫ້ລັດຖະບານເຂົ້າເຖິງ ແລ້ວອີກຊົນນະບົດເນີ້ຍ ຍິ່ງໂດຍໄປແຫຼະ ຂາດຄູມາກ ເຊັ່ນ ໄດ້ຍິນຂ່າວວ່າແຂວງເຊກອງ ແຂວງຫົວພັນ ຂາດຄູ ຂາດແຄນຄູ ວ່າມັນຊົນນະບົດ ຄູໄປເຂົ້າບໍ່ເຖິງ ແລ້ວເງິນເດືອນມັນຕ່ຳ. ໄວລຸ້ນທຸກວັນນີ້ປາດຖະໜາທີ່ຈະທຳງານມີເງິນເດືອນສູງ ແຕ່ຄືວ່າແຫຼະ ລູກຄົນຈົນຮຽນບໍ່ໄດ້ ວ່າຕ້ອງໃຊ້ເງິນຈ້າງເຂົາ. ເລີຍຢາກໃຫ້ລັດຖະບານເຂົ້າເຖິງ ແລະ ເອົາໃຈໃສ່ໃນນະໂຍບາຍພວກນີ້ ໃນກັບງົບປະມານ ໂດຍສະເພາະງົບປະມານ ຢາກເບິ່ງງົບປະມານໃຫ້ແຕ່ລະໂຮງຮຽນ ແຕ່ລະໂຮງຮຽນເປັນ. ເຈົ້າ ເຂົ້ານະມັດສະການເຈົ້າ. ມີອີກ ນັກຮຽນເພິ່ງຮຽນມາຍັງເປີດປິດເທີມເນາະ ແລະ ເພິ່ນພໍດີເພິ່ນໄດ້ມາທ່ອງທ່ຽວແຫຼະ ຂ້າພະເຈົ້າຢາກມາຂໍສຳພາດເພິ່ນ. ຕອນນີ້ເພິ່ນມາປະຊຸມກັບເຮົາຢູ່ເນາະ ຢາກຖາມນ້ອງແດ່ວ່າ ການສຶກສາຂອງປະເທດລາວ ທີ່ວ່າການສຶກສາທີ່ຜ່ານມານີ້ເປັນຈັ່ງໃດແດ່? ກົດ ຂໍໃຫ້ນ້ອງບອກມາເລີຍວ່າ ການສຶກສາຂອງປະເທດລາວນີ້ມັນທັນສະໄໝ ຫຼື ມັນລ້າສະໄໝ ໃຫ້ນ້ອງ. ໂອ້ຍ ກົດຄ້າງ ລ້າສະໄໝມາກ. ເຈົ້າ ແລະ ຢາກໃຫ້ລັດຖະບານນີ້ມີການປ່ຽນແປງອັນໃດແດ່ເນາະ? ເວົ້າມາຕາມຄວາມຄິດໃນໃຈຂອງນ້ອງນະ ວ່າຄິດວ່າໃຫ້ເພິ່ນມີການປ່ຽນແປງຫຍັງແດ່ ໃຫ້ເພິ່ນພັດທະນາການສຶກສາໃຫ້ສູງຂຶ້ນ ທັດທຽມກັບນານາຊາດ ຫຼື ອາຊຽນ ໃຫ້ ໂດຍຈັ່ງຊີ້ເນາະ ຄືໃນຖານະນັກສຶກສານະ ເຈົ້າ ໃນການສຶກສາທີ່ຜ່ານໆມານະ ເຮົາຄິດວ່າການສຶກສາໃນປະເທດລາວເຮົາເນີ້ຍ ມັນມີຄວາມເທົ່າທຽມກັບຊາດອື່ນບໍ່? ເຈົ້າ ນະ ຂະນ້ອຍ ເຈົ້າ ຂໍເວົ້າສັກໜ້ອຍໜຶ່ງ. ບໍ່ເທົ່າທຽມກັບຊາດອື່ນເລີຍ. ມີການສອນ ການຮຽນ ການສຶກສານີ້ ເພິ່ນສອນໄດ້ດີບໍ່ ຫຼືວ່າຂາດບົກບົກຜ່ອງຈັ່ງໃດ? ບໍ່ໄດ້ດີ ຂາດບົກບົກຜ່ອງ. ເຈົ້າ ໂດຍແລ້ວອັນນັ້ນ ຢາກຖາມແດ່ນະວ່າ ຂາດເຫຼືອ ຢາກໃຫ້ທາງກະຊວງສຶກສາທິການຂອງລາວເຮົານີ້ ຊ່ອຍເຫຼືອອີ່ຫຍັງແດ່ ທາງດ້ານອຸປະກອນບໍ່ ຫຼືຈັ່ງໃດ ຫຼືວ່າໂຮງຮຽນໂຕະຕັ່ງຕ່າງໆ ມັນບໍ່ມີຄວາມພຽບພ້ອມ ເລີຍບໍ່ມີແຮງຈູງໃຈ ເຮັດໃຫ້ນັກຮຽນຢາກຮຽນບໍ່ ຫຼືຈັ່ງໃດ ຢາກໄດ້ຫຍັງເພິ່ນຊີ້ນະ? ໂອເຄ ຂໍຂອບໃຈຫຼາຍໆ. ມີທ່ານໜຶ່ງເພິ່ນອາດຈະມາໃຊ້ແຮງງານຢູ່ໃນປະເທດໄທ. ໂດຍ ແນະນຳຕົວເອງເລີຍ ມາຈາກແຂວງໃດຊີ້ນະເນາະ. ກໍຢາກໃຫ້ເພິ່ນຮູ້ວ່າ ເພິ່ນຊິຝາກຫຍັງແດ່ໃຫ້ກັບພາກລັດ ການບໍລິຫານປະເທດສ່ວນທ້ອງຖິ່ນ. ຂ້າພະເຈົ້າມາຈາກບ້ານເກີດເມືອງນອນ ກໍຢູ່ສາລະວັນ ເມືອງສາລະວັນ. ໂອເຄ ແຕ່ປັດຈຸບັນນີ້ຍ້າຍມາຢູ່ເຊບັ້ງຫຽງ ບ້ານແຟນ. ໂດຍ ແລ້ວກໍມາທຳງານຢູ່ເມືອງໄທນີ້ກໍເປັນເວລາ 10 ກວ່າປີແລ້ວ. ໂດຍ ກໍມາເຫັນບ້ານເມືອງເພິ່ນກໍຈະເລີນແຕກຕ່າງກັບບ້ານເຮົາ. ໄປເບິ່ງບ້ານເຮົາແລ້ວຍັງໄກຢູ່ ແຕ່ຄວາມເປັນລາວຍັງຢູ່ໃນໃຈສະເໝີ. ເຈົ້າ. ບໍ່ເຄີຍລືມຊາດວ່າຊິໄປບອກເປັນຢູ່ບ້ານເພິ່ນ ຫຼືຊິຕົກເປັນເພິ່ນ ບໍ່ແມ່ນ. ເຈົ້າ. ຍັງເປັນລາວ ລາວຢູ່ສະເໝີ. ເຈົ້າ. ຫ່າງບ້ານເກີດເມືອງນອນ ແຕ່ມາມື້ນີ້ຢາກມີສ່ວນຮ່ວມນຳອ້າຍໆນ້ອງໆທຸກໆຄົນທີ່ມາມື້ນີ້ ກະຢາກສະເໜີທາງທ່ານນາຍົກລັດຖະມົນຕີ ຫຼືວ່າຜູ້ຫຼັກຜູ້ໃຫຍ່ໃນບ້ານຂອງພວກເຮົາເນາະ. ເຈົ້າ. ຢາກໃຫ້ເຫັນວ່າພວກເຮົາກະຢາກມີສ່ວນຮ່ວມ ຢາກມີສ່ວນຮ່ວມ ແລ້ວກະຢາກມີຄວາມຄິດຄວາມເຫັນທາງດ້ານພັດທະນາ ກະບໍ່ຢາກໃຫ້ບ້ານເຮົາດ້ອຍກວ່າບ້ານເມືອງອື່ນ. ເຈົ້າ. ເພາະວ່າບ້ານເຮົາກະເປັນ ໃນສະໄໝກ່ອນກະບໍ່ນ້ອຍໜ້າ ແຕ່ມາຕົກຍຸກນີ້ມັນກະເຫັນວ່າມັນຕົກຕ່ຳຫຼາຍ ກະພວກເຮົາກະເປັນຫ່ວງ ໃນຖານະລູກຫຼານລາວ ຊາວລາວ ເຮົາກະຢາກເຫັນທັດທຽມກັບບ້ານເມືອງຂອງນານາປະເທດເຂົາ. ໂດຍ ແມ່ນບໍ່? ເຈົ້າ ຂໍຂອບໃຈເຈົ້າ. ໂດຍ ອັນນັ້ນ ດຽວຖາມເສີມແດ່ ຖາມເສີມແດ່ໜ້ອຍໜຶ່ງວ່າ ໃນເມື່ອວ່າມັນເປັນໃນລັກສະນະນີ້ເນາະ ຄິດວ່າບ້ານເມືອງເຮົາຕົກຢູ່ໃນຍຸກປັດຈຸບັນນີ້ ຄິດວ່າຕ້ອງມີການປ່ຽນແປງບໍ່? ແນ່ນອນ ແນ່ນອນ ຕ້ອງມີການປ່ຽນແປງ ເພາະວ່າປັດຈຸບັນນີ້ ອາດຊິຫຼາຍໆຄົນອາດຊິເຫັນເນາະ ເປັນຄວາມເປັນຈິງ ມັນກ້າວໜ້າ ຫຼືວ່າຖອຍຫຼັງ ອັນນີ້ບໍ່ແມ່ນວ່າຢຽບຢຳ ໂດຍ ຄວາມເປັນລາວຂອງຕົວເອງ ເອົາຄວາມຈິງມາເວົ້າກັນ. ແມ່ນ. ເຮົາແນວໃດເຮົາເວົ້າຄວາມຈິງຄືຄວາມຈິງ ເຮົາບໍ່ໄດ້ໃສ່ຮ້າຍປ້າຍສີຜູ້ໃດ. ໂດຍ ໂດຍ. ຄວາມຈິງຄືຄວາມຈິງ ເຮົາຕ້ອງຄວນຮັບຟັງເຊິ່ງກັນແລະກັນ ເຮົາບໍ່ແມ່ນວ່າມາແຕກແຍກກັນ ແຕກຕ່າງແຕ່ຢ່າແຕກຫັກກັນ. ໂດຍ ອັນນັ້ນ ດຽວຖາມ ດຽວຂໍຖາມເພີ່ມນິດໜຶ່ງວ່າ ຄິດວ່າເລື່ອງສິດທິມະນຸດຢູ່ໃນລາວເຮົານີ້ ຄິດວ່າລັດຖະບານນີ້ຄວນຟັງປະຊາຊົນບໍ່ ຫຼືວ່າໃຫ້ປະຊາຊົນຟັງລັດຖະບານ? ມັນຕ້ອງແນ່ນອນ ລັດຖະບານຕ້ອງຟັງປະຊາຊົນ. ອໍ ເພາະວ່າຄັນບໍ່ມີປະຊາຊົນ ບໍ່ແມ່ນປະເທດລາວ. ແມ່ນບໍ່? ໂດຍ ໂດຍ. ຕ້ອງຮັບຟັງເຊິ່ງກັນແລະກັນ ເຮົານ້ຳເພິ່ງເຮືອ ເສືອເພິ່ງປ່າ ເພິ່ນວ່າແມ່ນບໍ່? ໂດຍ ໂດຍ. ເຮົາຕ້ອງຟັງເຊິ່ງກັນແລະກັນ ເຈົ້າມີຂໍ້ຄິດແລກປ່ຽນ ແລກປ່ຽນເຊິ່ງກັນແລະກັນ ເຈົ້າ ຄວາມຄິດເຈົ້າດີ ຄວາມຄິດຂ້ອຍກໍດີ ມັນກໍຊິເປັນເກີດການຄວາມຈະເລີນ ແລກປ່ຽນກັນ ເພິ່ນວ່າ ໂດຍ ໂດຍ ແມ່ນບໍ່? ສະບາຍດີ. ເອັດດີ້. ແລະມີອີກເນາະ ສະຕີອີກຄົນໜຶ່ງເນາະ ທີ່ມາທຳງານຢູ່ໃນປະເທດໄທເນາະ ແລະທີ່ນີ້ຢາກຖາມຄວາມຮູ້ສຶກຂອງເພິ່ນໃນການທີ່ມາທຳງານໃນປະເທດໄທ ວ່າມີຄວາມຮູ້ສຶກຈັ່ງໃດກັບບ້ານເຮົາ ໂອເຄ ຍັງຮູ້ສຶກດີບໍ່ ຫຼືວ່າມີການບໍລິຫານປະເທດທີ່ຍັງລົ້ມເຫຼວຢູ່? ຂໍຂອບໃຈ. ເຊີນເລີຍ. ໂດຍ ອັນນັ້ນ ຖາມວ່າຈັ່ງຊີ້ເນາະ ຊິຖາມວ່າການໃຊ້ຊີວິດຢູ່ໃນປະເທດໄທ ກັບການໃຊ້ຊີວິດຢູ່ໃນປະເທດລາວເຮົາ ມັນແຕກຕ່າງກັນແບບໃດນະ? ເປັນຈັ່ງໃດຈັ່ງມາເຮັດງານຢູ່ເມືອງໄທ? ຄືວ່າຢູ່ປະເທດລາວມັນຄືແບບການພັດທະນາມັນບໍ່ຈະເລີນ ແລ້ວກໍເສຍຄ່າພາສີຫຼາຍ. ເຈົ້າ. ຖ້າເກີດວ່າເຮົາບໍ່ເຂົ້າມາຢູ່ເມືອງໄທ ກໍຄືແບບວ່າບໍ່ມີເງິນໄປເສຍຄ່າພາສີຢູ່ເມືອງລາວ. ອໍ ເຈົ້າ ແລະເພິ່ນ ເຮົາມາເຮັດງານຢູ່ໃນເມືອງໄທນີ້ ເພິ່ນຍັງໄດ້ເກັບຄ່າພາສີເຮົາຢູ່ບໍ່? ຖ້າເມືອແລ້ວໃຫ້ແບບວ່າເຮົາທຳໃບພາສປອດມານີ້ ເຂົາຄືບໍ່ເກັບນະ. ເຈົ້າ. ຖ້າເກີດວ່າເຮົາມາແບບວ່າຜິດກົດໝາຍ ຫຼືວ່າແບບອັນນີ້ ເຂົາກໍເກັບພາສີ. ເຈົ້າ ແລ້ວມາປຽບທຽບຄ່າແຮງງານຢູ່ໃນປະເທດໄທກັບປະເທດລາວນີ້ ຄິດວ່າປະເທດລາວເຮົານີ້ຈະພັດທະນາເລື່ອງແຮງງານ ຄ່າແຮງງານຢູ່ບໍ່? ການ ຄ່າແຮງຫັ້ນນະ ຄ່າແຮງຢູ່ເມືອງໄທເທົ່າໃດ ຢູ່ເມືອງລາວເທົ່າໃດເຈົ້າ? ຄ່າທີ່ຢູ່ເມືອງລາວນະ ມັນຈະຖືກກວ່າເມືອງໄທ. ເຈົ້າ ປະມານເທົ່າໃດເຈົ້າ? ປະມານ ເຖິງ ໄດ້ບໍ່ ປະມານ 2500? ເຂົາຈະໃຫ້ແບບວ່າຕ່ຳກວ່າຂອງໄທ. ອໍ ຕ່ຳ ກໍຄືຕ່ຳກວ່າຂອງໄທແນ່ນອນເລີຍແມ່ນບໍ່? ເຈົ້າ ເຈົ້າ. ເຈົ້າ ດຽວຊິຖາມແດ່ວ່າ ຊິຖາມແດ່ວ່າ ຖ້າເກີດວ່າລັດຖະບານເຮົານີ້ມີການຂຶ້ນຄ່າແຮງງານ ຊິກັບເມືອເຮັດວຽກຢູ່ບ້ານເຮົາບໍ່? ຖ້າລັດຖະບານຝັ່ງລາວເຂົາເງິນເດືອນສູງ ກໍກັບເມືອຢູ່ບ້ານ. ເຈົ້າ ຫຼືເມືອພັດທະນາຢູ່ບ້ານເຮົາ. ເຈົ້າ ເຈົ້າ ຂໍຂອບໃຈຫຼາຍໆ. ເຈົ້າ ເຈົ້າ ແລະມີອີກທ່ານໜຶ່ງເນາະ ເປັນສະຕີຄືກັນເນາະ ແຕ່ເພິ່ນໄດ້ມາປະຊຸມກັບເຮົາຢູ່ປະຈຳ ແຕ່ວ່າຕອນນີ້ຢາກຖາມຄວາມຮູ້ສຶກຂອງເພິ່ນວ່າ ການທີ່ເຂົ້າມາຮ່ວມກຸ່ມຄົນລາວລຸ້ນໃໝ່ ຕ້ອງການປະຊາທິປະໄຕ ບໍ່ຮັບໃຊ້ຜະເດັດການນີ້ ເພິ່ນຮອດຈຸດນີ້ແລ້ວ ເພິ່ນມີຄວາມຮູ້ສຶກຈັ່ງໃດ ພາກພູມໃຈບໍ່ກັບກຸ່ມເຮົາ? ເຈົ້າ ອັນນີ້ດຽວນະ ຊິຖາມເພີ່ມວ່າ ກ່ອນອື່ນໝົດເນາະ ຊິຖາມກ່ອນວ່າ ການທີ່ມາປະຊຸມນີ້ ຄິດວ່າເສຍເວລາບໍ່? ມັນຄຸ້ມຄ່າບໍ່ ຫຼືວ່າຈັ່ງໃດນະ? ໂດຍ ສະບາຍດີ. ອັນນີ້ກໍເນາະ ມີຄວາມຄິດເຫັນວ່າ ການທີ່ເຮົາມາປະຊຸມນີ້ກໍຄືເຮົາທຳເພື່ອປະເທດຊາດ ປະເທດຊາດຂອງເຮົາກຳລັງຕົກຢູ່ໃນພາວະທີ່ວ່າມັນກຳລັງດ້ອຍພັດທະນາຫັ້ນນະ ທຸກສິ່ງທຸກຢ່າງ ການດຳລົງຊີວິດຂອງປະຊາຊົນກະທຸກຍາກ ບໍ່ມີວຽກເຮັດງານທຳ ກໍຄືຈັ່ງພວກເຮົາທີ່ມາຢູ່ໃນກອງປະຊຸມນີ້ ກໍຄືໜີຈາກບ້ານຈາກເມືອງມາ ເພື່ອມາຫາວຽກເຮັດງານທຳຢູ່ປະເທດໄທ ພາກພໍ່ພາກແມ່. ເພາະວ່າຖ້າຢູ່ປະເທດລາວກໍຄືບໍ່ມີວຽກ ບໍ່ມີອາຊີບ ໂດຍ ເປັນຫຼັກເປັນແຫຼ່ງ. ໂດຍ ກໍຕ້ອງມາທຳງານຫາເງິນ ແລະຢູ່ລາວເຮົາກໍ ໂດຍ ກັບໄປກໍເຂົາກໍມີການເກັບພາສີກັບພວກຂາຍແຮງງານທີ່ມາປະເທດໄທ. ເຈົ້າ ແລະເປັນຈັ່ງໃດມາຫາເຂົ້າສູ່ກຸ່ມຄົນລາວລຸ້ນໃໝ່ເຮົານີ້ ຮູ້ສຶກວ່າເຮົາສາມັກຄີບໍ່? ຮູ້ສຶກວ່າເຮົາສາມັກຄີກັນບໍ່ ຫຼືວ່າເປັນປະຊາທິປະໄຕກວ່າທີ່ໃນ ກວ່າຝ່າຍລັດຖະບານບໍ່? ກວ່າຝ່າຍລັດຖະບານບໍ່ ຫຼືຈັ່ງໃດ? ຫຼືວ່າຈັ່ງໃດ? ແນ່ນອນເນາະ ພວກເຮົາມີກຳລັງໃຈຈາກ ທີ່ມາເຫັນກັນຈັ່ງຊີ້ເນາະ. ແມ່ນ ຕ່າງປະເທດແດ່ທີ່ເຂົາສະໜັບສະໜູນພວກເຮົາມາ. ໂດຍ ເຮົາຕ້ອງເຮັດໃຫ້ດີ ແລ້ວໃຫ້ມັນສຳເລັດຜົນ ໃຫ້ເຖິງຫູລັດຖະມົນຕີຂອງລາວເຮົາເນາະ. ໂດຍ ເຈົ້າ ຂໍຂອບໃຈຫຼາຍເຈົ້າ. ໂດຍ ແລະມີອີກທ່ານໜຶ່ງກໍຄື ໂດຍ ເນາະ ດຽວຂໍຖາມນິດໜຶ່ງເນາະ ສຳລັບທ່ານຜູ້ຍິງເນາະ ເພິ່ນອາດຊິເປັນເທື່ອທຳອິດທີ່ເຂົ້າຮ່ວມຫັ້ນນະ ເພາະວ່າເພິ່ນກະສະແດງຄວາມຄິດເຫັນທາງການເມືອງ ທາງອອນລາຍ ທາງມີເດຍຕ່າງໆ ແຕ່ວ່າເພິ່ນກໍບໍ່ກ້າມາຮ່ວມປະຊຸມ ເພິ່ນວ່າຢ້ານລັດຖະບານຈັບວ່າຊັ້ນນະ. ເຈົ້າ ແຕ່ວ່າຈັ່ງຊີ້ເນາະ ຊິຖາມວ່າການທີ່ມາຮ່ວມຈັ່ງຊີ້ ການທີ່ມາເຫັນພວກເຮົາປະຊຸມແລ້ວ ຮູ້ສຶກເປັນແບບໃດຂະນ້ອຍ? ຮູ້ສຶກໝັ້ນໃຈບໍ່? ຮູ້ສຶກຢ້ານເກງພວກເຮົາບໍ່ ຫຼືວ່າຈັ່ງໃດ? ບໍ່ຢ້ານ ຮູ້ສຶກໝັ້ນໃຈຂຶ້ນມາ ແລ້ວກໍສາມັກຄີ ມີຄວາມຮັກແພງກັນ ຮູ້ສຶກວ່າທຸກຄົນມາໃນນີ້ກໍຮັກປະເທດ ແລ້ວກໍທຸກຄົນກໍຢາກເຫັນປະເທດເຮົານີ້ມີການປ່ຽນແປງໃຫ້ດີຂຶ້ນ ແລ້ວກໍທຸກມື້ນີ້ປະເທດເຮົາຍັງແບບຖືກປະເທດເພື່ອນບ້ານປອມແປງ ກົດຂີ່ຂົ່ມເຫງຫຼາຍ ຢ່າງເຊັ່ນ ພວກເຂົ້າປາອາຫານທີ່ນຳເຂົ້າມາກໍມີແຕ່ຂອງປອມ ຂອງບໍ່ດີ ຂອງຫວຽດ ຂອງຈີນ ຂອງບໍ່ແປ້ງນົວ ເປັນເຝີເປັນຫຍັງກໍໄດ້. ເຮົາກໍຢາກໃຫ້ຄົນລາວເຮົາມີຄຸນນະພາບ ຢາກໃຫ້ກິນດີຢູ່ດີ ທຸກຄົນກໍ ໂດຍ ອັນນັ້ນ ສົງສານແບບ ໂດຍ ໂທດນະກັນ ຖາມກັນວ່າທີ່ວ່າເອື້ອຍມາຈາກແຂວງໃດນີ້? ສາລະວັນ ແຂວງສາລະວັນ. ໂອ້ຍ ທາງພາກໃຕ້ເຮົາຕົວນີ້. ເຈົ້າ ເຈົ້າ ຂໍທ່ານຕໍ່ໄປເນາະ ທ່ານຕໍ່ໄປອັນນີ້ ຄື ເຈົ້າ ນ້ອງ ເຈົ້າ ດຽວຂໍຖາມນ້ອງກ່ອນອີກຄົນໜຶ່ງເນາະ ຜູ້ຍິງເນາະ ເພິ່ນອາດຊິເປັນເທື່ອທຳອິດທີ່ມາຮ່ວມກອງປະຊຸມເນີ້ຍ ຖາມວ່າກ່ອນອື່ນໝົດເນາະ ມາຈາກແຂວງໃດນີ້? ຂໍແນະນຳຕົວກ່ອນ. ສະບາຍດີ ນ້ອງກໍມາຈາກແຂວງຄຳມ່ວນເນາະ ເມືອງໜອງບົກ. ເມືອງໜອງບົກ ແຂວງຄຳມ່ວນ. ແຂວງຄຳມ່ວນ. ໂດຍ ແຂວງ ສຳລັບເນາະ ຢາກຖາມວ່າສຳລັບແຂວງຄຳມ່ວນນີ້ ຕາມຄວາມຄິດຂອງນ້ອງ ທີ່ນ້ອງເປັນຄົນແຂວງຄຳມ່ວນນະ ແຂວງຄຳມ່ວນໄດ້ຮັບຜົນປະໂຫຍດຈາກລັດຖະບານໃນການບໍລິຫານປະເທດບໍ່? ບໍ່ໄດ້ເລີຍ ບໍ່ໄດ້ຈັກຢ່າງເລີຍ ເພາະວ່າບໍ່ວ່າຊິເປັນເລື່ອງການແບບ ການຮຽນເນາະ ຫຼືວ່າການເຮັດງານ ແຕ່ວ່າຕັ້ງໃຈຮ່ຳຮຽນມາ ເສຍເງິນເສຍທອງ ຂາຍ ບາງຄົນກໍຂາຍງົວຂາຍຄວາຍໄປຈ່າຍຄ່າຮຽນ. ພໍຮຽນຈົບແລ້ວ ການງານຮອງຮັບບໍ່ມີ. ບໍ່ວ່າທາງເຈົ້າເມືອງເຈົ້າແຂວງ ຫຼືວ່າລັດຖະບານພັກໃດຄືກັນ ບໍ່ເຄີຍຊິມາສົນໃຈ ແລະຕ້ອງເສຍເວລາເສຍເງິນໄປຈ່າຍໃນການຮຽນ ແລ້ວກໍຕ້ອງມາເສຍເງິນເຂົ້າເຮັດງານອີກ. ກໍເລີຍຢາກໃຫ້ຝາກຖາມວ່າ ຢາກໃຫ້ລັດຖະບານ ຫຼືວ່າໜ່ວຍງານຕ່າງໆເນີ້ຍ ໃຫ້ພິຈາລະນາໃນຈຸດທີ່ວ່າ ໃຫ້ໄປຮຽນແລ້ວ ເສຍເງິນແລ້ວ ເສຍເວລາແລ້ວ ຄືບໍ່ມີງານຮອງຮັບໃຫ້ເຂົາແດ່. ຕ້ອງການໃຫ້ລັດຖະບານມີວຽກຮອງຮັບ ຖ້າຈົບການສຶກສາມາແລ້ວ ເພາະວ່າຄັນເກີດນັກສຶກສາມີວຽກຮອງຮັບມາແລ້ວ ທຸກຄົນກໍຢາກຮຽນ. ແມ່ນບໍ່? ຖ້າເກີດວ່າຮຽນແລ້ວບໍ່ມີວຽກຮອງຮັບ ຈັກຊິຮຽນໄປເຮັດຫຍັງ. ໂດຍ ເນາະ ແລ້ວກໍມີແນະນຳຄົນໜຶ່ງນີ້ເນາະ ເພິ່ນມາຢູ່ປະເທດໄທນີ້ຫຼາຍປີແລ້ວ ຫຼາຍ 5 ປີແລ້ວ ຈົນ